ຄຽງມາ ຄຽງມານາງພຸ້ນ. ໃຊ້ຄຽງ ມີບໍ່ຄຽງຫະ? ປ້າ ກຳລັງກຽມຈະຕົ້ມໜໍ່ໄມ້ພີ່ນ້ອງ. ໃຊ້ຄຽງ ນີ້ເດ້ນີ້. ອ້າວ ຄຽງຄືມີສອງຂາ? ອ້າວ ເຮົາກໍບໍ່ຮູ້ນຳ. ປ້າ ເບິ່ງຄຽງສາວນາງມີສອງຂາພີ່ນ້ອງ ບາດນີ້. ເຮົາບໍ່ມີເນາະ ເຮົາມັນຈົນ. ຫາໝາກຫີນໃສ່ພຸ້ນໆ ນາງ ພຸ້ນ ໝາກຫີນພຸ້ນໆ. ປ້າ ຄຽງສອງຂາບາດນີ້ ຄຽງສາວນາງສອງຂາບາດນີ້. ເອົາຈັ່ງໃດບາດນີ້? ເອົາໝາກຫີນໃສ່ທາງນັ້ນນາງ. ໂອ້ ປ້າ ບໍ່ ນອນໄວ້ ນອນໄວ້. ປ້າໂຕ ສະບາຍດີ ສະບາຍດີເຈົ້ານາງ. ສະບາຍດີ. ຊິໄປໃສນາງ? ຊິໄປຫາໜໍ່ໄມ້. ຫາໜໍ່ໄມ້ຫວາ? ຢູ່ສວນ. ຫາໜໍ່ໄມ້ແກງທ່ຽງຫວານາງ? ແມ່ນ ໆ. ປ້າ ໃສ ຫາຢູ່ໃສນາງ? ໄປຫາຢູ່ສວນພຸ້ນເດ້. ປ້າ ຜູ້ໃດສວນໜໍ່ໄມ້ເພິ່ນພີ່ນ້ອງ. ໜໍ່ໄມ້ເພິ່ນກໍປູກໄວ້ເອງຫວານາງ? ແມ່ນໆ. ໂອ້ ໄປຫາໜໍ່ໄມ້ກັບສາວນາງພີ່ນ້ອງເອີຍ ສາວນາງ. ໂອ້ ເຂົ້າສາວນາງກໍງາມອີ່ຫຼີ. ປ້າ ຝົນຕົກມື້ຄືນນີ້ນະນາງ. ປ້າ ອ້າຍເພິ່ນກໍໄຖນາພີ່ນ້ອງ. ໂອ້ ໄຖນາ ດຳນາ ໃກ້ຊິແລ້ວແລ້ວພີ່ນ້ອງ. ອີກມື້ອື່ນກໍແລ້ວແລ້ວພີ່ນ້ອງເອີຍ. ປ້າໂທ້ ເປັນຕາອ່ອນເດ້ ເບິ່ງດິນ ຄັກເດ້ນີ້. ໂອ້ ອ້າຍລາວໄຖນາດຳພີ່ນ້ອງ. ປ້າໂທ້ ສາວນາງ ໂອ້ ໄປບໍ່ລໍເລີຍ ຜູ້ໄປແລ້ວພີ່ນ້ອງ. ບໍ່ ສາວນາງ ຄືຍັງເຈັບຂາຢູ່ຫວາ? ຍັງບໍ່ເຊົາຫວາ ຂາຕີນເຈົ້ານີ້? ປ້າ ແຕ່ເຫິງນະຍັງບໍ່ເຊົາ. ຕອນນີ້ກໍມາຮອດປ່າຮອດດອນແລ້ວພີ່ນ້ອງ ມາຮອດສວນໜໍ່ໄມ້ສາວນາງແລ້ວ ເພິ່ນຊິພາໄປຫາໜໍ່ໄມ້ແກງທ່ຽງພີ່ນ້ອງ. ລົກ ຂຶ້ນແຕ່ມາລົກກາ ກໍຫາໜໍ່ໄມ້ ໜໍ່ໄມ້ປ່າ ໜໍ່ໄມ້ໄຫຼເດີພີ່ນ້ອງເດີ. ອອກແລ້ວບໍ່ນາງ ໜໍ່ໄມ້ນີ້? ນີ້ທາງພີ້. ໃຊ່ ໜໍ່ໄມ້ບົງມັນນະ. ໂອ້ໂຕ ປ້າ ໜໍ່ໄມ້ບົງ ຂຶ້ນຍາວງາມເລີຍເນາະ. ນີ້ໜໍ່ໄມ້ອຶດຍັງ. ໃສ ມັນຍາວມາແລ້ວ. ມັນຍາວ ໂອ້ ອັນນີ້ ຍາວມາແລ້ວນີ້ ໜໍ່ໄມ້ບົງ. ພວກນາງເອົາເຕົ້າໂຮໂພນພຸ້ນນະ. ອັນໃດຂຸດເອົາເຕົ້າໂຮໂພນຫະ ມັນຊິອອກບໍ່ໄດ້. ອອກບໍ່ໄດ້ ເອົາ ຂຸດເອົາເຕົ້າ ຂຸດລົງເລີຍ. ໜໍ່ໄມ້ພີ່ນ້ອງ ສາວນາງກຳລັງຊິຂຸດໜໍ່ໄມ້. ຮະ ມັນເໝັນແຕ່ວ່າໂຕມັນຢູ່ໄກ. ປ້າ ເອົາສອງຍອດສາມຍອດກໍພໍກິນແລ້ວນີ້ ໄມ້ບົງນັ້ນນະ. ໂອ້ ໃຫ້ FC ເບິ່ງຢູ່ນະ. ປ້າ ນີ້ເບິ່ງເດີໜໍ່ໄມ້. ໂອ້ ປ້າ ດຳຄັກເລີຍພຸ້ນ. ຍອດຂາວໄດ້. ຂາວຄືຄົນບໍ່? ຂາວຄື ໜໍ່ໄມ້ຄືຄົນຄືກັນນະ. ແມ່ນໆ ຂາວ. ໜໍ່ໄມ້ກໍງາມໆ ພີ່ນ້ອງ. ອັນນີ້ເອົາໂຕມັນ ບໍ່ ເອົາໂຕຍາວໃຊ່ນະ. ຍາວໂພດ. ໜໍ່ໄມ້ໄຫຼຫຍັງນີ້? ໜໍ່ໄມ້ເລໂມ. ບໍ່ແມ່ນເດ້ ໜໍ່ໄມ້ນະ ໜໍ່ໄມ້ຫຍັງນີ້ຫວາ? ເລໂມ. ໄຫຼນັ້ນຄືໃຫຍ່ແທ້ນະ. ເລໂມນີ້. ເອົາແນງມັນ ອັນນີ້ເພິ່ນເອົາໄວ້ເຮັດຕິບເຂົ້າເນາະນາງເນາະ. ແມ່ນ. ເພິ່ນຊິເພິ່ນໃຫ້ເອົາເນາະ ເພິ່ນເອົາໄວ້ເຮັດຕິບເຂົ້າ ມັນປ່ອງມັນຍາວນະ. ແມ່ນ. ເພິ່ນປູກໄວ້ເຮັດຕິບເຂົ້າເນາະ ພໍຊາວນາງເຮັດຕິບເຂົ້າແລ້ວນະ. ປາດ ເບິ່ງທາງນີ້ ຍາວມາແລ້ວນະ. ມັນຍາວແລ້ວ ເຮົາບໍ່ໄດ້ເອົາມັນ ຍາວມາແລ້ວ. ຢູ່ໃສນັ້ນນະ? ຍາວມາແລ້ວໜໍ່ໄມ້ນີ້. ຍາວໝົດແລ້ວ. ນີ້ເດ້ ຕົວນີ້ວ່າມາ. ໃສນະ? ອັນນີ້ກໍຍາວເດ້. ໃສ ມັນຍາວໂພດນະ ຫາເອົາໂຕຫັກອອກຫັ້ນ. ເອົາອອກເນາະ. ໜໍ່ໄມ້ມັນຍາວໝົດແລ້ວນີ້. ເຮົາບໍ່ໄດ້ເຂົ້າດຸເດ້ ເຂົ້າເຖິງ. ນີ້ໆໆ ໄປເອົາຕົວນີ້ມັນ ທາງນີ້ນີ້ນະ. ນີ້ບໍ່? ເລາະທາງນີ້ກ່ອນ. ໜໍ່ໄມ້ຍາວມາແລ້ວນີ້ເນາະ. ເຮົາກໍບໍ່ໄດ້ເຂົ້າ. ໂອ້ ເບິ່ງໜໍ່ໄມ້ຊະນະ. ມາເບິ່ງທາງນີ້ນະ. ບໍ່ມີເຫັດປວກເນາະ. ບໍ່ມີຫວາ ກໍຕົວນີ້ຄືບໍ່ອອກໜໍ່ໄມ້ນະ. ໂອ້ ໜໍ່ໄມ້ເຈີ ໜໍ່ໄມ້ໄຫຼເລີຍນີ້ ໜໍ່ໄມ້ໄຫຼເຮົາແກງນາງນີ້ ເອົາໂລດນີ້. ນີ້ໜໍ່ໄມ້ໄຫຼ. ນີ້ແຫຼະ ນີ້ ຫັກເອົາກໍໄດ້ນະນີ້ ຫັກໂລດນະ ບໍ່ຕ້ອງເອົາເລິກກວ່ານັ້ນແລ້ວ ມັນຍາວເລີຍ. ອັນນີ້ໜໍ່ໄມ້ໄຫຼແທ້ນີ້ຮະ. ເບິ່ງໃຫ້ FC ເບິ່ງນະ. ປ້າ ຫາແບບທຳມະຊາດບ້ານເຮົາເລີຍ ຫາບໍ່ອຶດບໍ່ຢາກ. ຊາວນາງເອີຍ ໜໍ່ໄມ້ບໍ່ຕ້ອງຫາໄກນະນາງ. ແມ່ນ ໆ ຫາໃນສວນຕົວເອງນະເນາະ. ຫາປູກເອົາແມ່ນລະ. ແກງທ່ຽງ ແກງທ່ຽງພີ່ນ້ອງ ແຊບໆ ແກງໃສ່ກົບນ້ອຍໄດ້ຕິ ຊິຄັກເນາະນະ. ແມ່ນໆ ຈີ່ລໍເນາະ. ມາໜໍ່ໄມ້ຊາວນາງ ໂສດຄືເກົ່າວ່າຊັ້ນນະ. ໂສດເດີ ໂສດເດີ ໂສດຄືເກົ່າຊັ້ນນະ. ໂສດເດີ ຍຸງຂົບ ຍຸງຂົບ ບໍ່ເປັນຫຍັງດອກ ຍຸງຂົບ ຈັກໜ້ອຍຜູ້ບ່າວມາຕີໃຫ້. ເບິ່ງເນາະທາງນັ້ນນະ ທາງນີ້ມີ ເປີດເບິ່ງໂລດນະ. ມັນກຳລັງມີເດນີ້ປ້າ. ເອົາໂລດນະ ເອົາໂລດ ເດີນອອກໃໝ່ ເອົາໂລດ. ໂອ້ ສາວນາງສັບແຫຼະ. ທາງພຸ້ນໄດ້ນາງບໍ່ມີນະ. ເອົາໂລດນາງ ມຶງເອົາໂລດ ມັນອອກຍາວ ມັນເອົາໄວ້ໃຫ້ເພິ່ນເຮັດຕິບເຂົ້າເນາະ. ບໍ່ມີແໜງເນາະ ແໜງມັນບໍ່ຂຶ້ນ ພຸ້ນເດ້ນະ ພຸ້ນແໜງຕົວນັ້ນ ແໜງມັນໄດ້ແຊບນະ ໜໍ່ໄມ້ໄລ່ ແໜງມັນແຊບໄດ້ນະ. ໂອ້ ຫາໜໍ່ໄມ້ໃນສວນຊາວນາງ ເພິ່ນປູກໜໍ່ໄມ້ພີ່ນ້ອງເອີຍ. ເອົາ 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 ໜໍ່ໄມ້ດີດຕາທາງຕາເດີ ໃຊ່ ໃຜຫັກກໍລະ ຂຶ້ນເອົານາງ ເດ້ ງາມເລີຍຕົວນັ້ນ. ຜູ້ເດີ ຜູ້ເດີຕົວນັ້ນ ຂຶ້ນເອົາໂລດນະ. ດຽວໃຫ້ຊາວນາງຊິຂຶ້ນເອົາແໜງມັນພີ່ນ້ອງເອີຍ. ຖອດແດ່ເກີບຫາ ດຽວກໍເຈັບຂາອີກ. ໂອ້ ຊາວນາງປີນໄປເອົາແໜງມັນພີ່ນ້ອງ. ໂຍນໂລດ ດຽວຂ້ອຍເກັບ. ປ້າໂທ້ ຊາວນາງ ຈັບມັນເດີຊາວນາງ. ໂອ້ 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 ມັນທຳມະດາເດ້ຊາວນາງນີ້ ປີນໄດ້ ປີນໄດ້ ປີນໄດ້ເສີຍ ປີນເອົາແໜງໜໍ່ໄມ້ເນາະ. ແຊບ. ຢູ່ໃສນະຊາວນາງ ມີກໍມັນ? ທາງພຸ້ນມີບໍ່? ບໍ່ມີທາງພຸ້ນ ມີແຕ່ທາງນີ້. ອໍ ທາງພຸ້ນບໍ່ໄດ້ປູກ ປູກທາງນີ້. ບໍ່ ເຮົາບໍ່ໄດ້ປູກ ບໍ່ໄດ້ເຄີຍປູກ. ຫາໄມ້ເກາະເນາະນາງ ພຸ້ນສອງສາມແໜງນະ. ເບິ່ງ ໂອ້ຍ ຕັດສັ້ນໂພດນາງ ເບິ່ງຍັງອ່ອນໆ. ໂອ້ຍ ຍັງອ່ອນໆ. ຕັດສັ້ນໂພດ ໜໍ່ໄມ້ໄລ່ພີ່ນ້ອງເອີຍ ຕັດສັ້ນໂພດ. ເບິ່ງດູແຕ່ພຸ້ນນະ ເປີດດູຈະມັນມີ. ພໍແລ້ວ ເທົ່ານັ້ນກິນຍັງຫຼາຍ. ພໍບໍ່? ພໍແກງວ່ານາງ ຈັ່ງນີ້ ພໍແລ້ວ ເນາະ ແກງຍັງຫຼາຍເນາະ ບໍ່ແຊບເນາະ. ອັນນີ້ຕົກນະ ໄປ ມາຫາໜໍ່ໄມ້ກັບສາວນາງ ສາວນາງຄົນໂສດພີ່ນ້ອງເອີຍ. ຜູ້ບ່າວວ່າຊິມາໝັ້ນ ເຮົາບໍ່ເຫັນໝັ້ນຈັກເທື່ອ. ຖ້າມີຜູ້ມາຈີບກໍຊິເອົາຜູ້ໃໝ່ເພິ່ນວ່າ. ໂອ້ ແມ່ນອີ່ຫຼີບໍ່ຊາວນາງ? ແມ່ນ ແມ່ນຕິ? ແມ່ນເດີ. ບໍ່ ເອີ ເອົາລະ ໜໍ່ໄມ້ບົງຫວານນີ້ນະ ເປັນໄມ້ບົງຫວານ. ຍູ້ເອົາ ສັບນີ້ ຄືແຂງມັນນະ ເປັນຫຍັງ? ສົງໄສມັນມີແມງເຈາະມັນບໍ່ນະ? ບໍ່ ຍູ້ໄປໜ້າ. ມັນເປັນຫຍັງໜໍ່ໄມ້ຄືແຂງ? ມັນເນົ່າຫັ້ນນະ. ສົງໄສມັນເນົ່າຫັ້ນນະ ຄືແຂງກະເດ ແຂງກະເດ ເນາະ ຄືບໍ່ອ່ອນປານໃດ. ເປັນຈັ່ງໃດໜໍ່ໄມ້ນະ? ສົງໄສມັນມີແມງເຈາະມັນ. ພໍແລ້ວວະນາງ ໄປ ເຫຼືອແລ້ວຊ່ຳນີ້ນະ. ໄປ ໄປ ເມືອແກງພໍແລ້ວ ໄປຫາແນວໃສ່ ຜັກຫຍ້າມາໃສ່. ຍັງບໍ່ມີຢານາງເນາະ. ຢານາງ ຢານາງບໍ່ມີບໍ່? ແຖວໜ້ານີ້ມີບໍ່? ໄປ ໄປ ບໍ່ມີແລ້ວ ພໍ ພໍນາງ ອອກ ພໍແລ້ວ. ອັນນີ້ກໍເຫຼືອແກງແລ້ວ ເຫຼືອແກງແລ້ວຊ່ຳນີ້ເນາະ ເນາະ. ເອີ ບັກຫຼາຍ ມີແຕ່ຍອດໃຫຍ່ໆ ພໍແລ້ວ ໄປ ເມືອ ເມືອ. ພໍແກງແລ້ວ ພີ່ນ້ອງກໍເມືອບັດນີ້. ຕອນນີ້ກໍມາຮອດເຮືອນແລ້ວ ປອກເລີຍນາງ. ຕອນນີ້ກໍສາວນາງກຳລັງຊິປອກໜໍ່ໄມ້ພີ່ນ້ອງ. ໄປຫາດູໝໍ ຫາໝໍ ຫາໝໍໄດ້ໄໝນະ? ຫາໝໍຫາຫຍັງມາປອກ. ໂອ້ຍ ເຂົ້າກຳລັງງາມພີ່ນ້ອງເອີຍ. ມາຫຼິ້ນນຳສາວນາງ ມື້ນີ້ສາວນາງກໍເພິ່ນວ່າຊິແກງໜໍ່ໄມ້ສູ່ກິນທ່ຽງພີ່ນ້ອງ. ເພິ່ນກຳລັງກຽມເອົາໝໍ້ເອົາຫຍັງມາ ຊິແກງໜໍ່ໄມ້ພີ່ນ້ອງ. ຕອນນີ້ກະສາວນາງຂຶ້ນໄປເອົາໝໍ້ ແລ້ວກໍເອົານ້ຳ ເພິ່ນຈະມາແກງຂ້າງລ່າງພີ່ນ້ອງ. ລໍລຸ້ນເບິ່ງວ່າສາວນາງຊິແກງໜໍ່ໄມ້ແຊບສ່ຳໃດພີ່ນ້ອງ. ຕອນນີ້ສາວນາງກຳລັງປອກໜໍ່ໄມ້ພີ່ນ້ອງ. ໜໍ່ໄມ້ປ່າ ໜໍ່ໄມ້ໄລ່ ເອີ ມີແຕ່ຍອດງາມໆເນາະ ຊັ້ນນະ. ແມ່ນໆ. ໂອ້ ຍອດໃຫຍ່ໆ ອວບໆ ພີ່ນ້ອງ. ມາກິນນຳກັນເດີ FC ເດີ. ໂອ້ ເພິ່ນວ່າມາກິນນຳກັນເດີ ເພິ່ນຊິແກງທ່ຽງເນາະ ຂຶ້ນແຕ່ຫຼົກກາດຳນາ ແລ້ວກໍ ແມ່ນໆ ຂຶ້ນຫາໜໍ່ໄມ້ແກງ. ຜູ້ໃດສົນໃຈກໍມາດຳນາຊ່ອຍນີ້ເດີ. ແກງທ່ຽງ ເພາະວ່າແມ່ລາວຫຼົກກາກັບເອື້ອຍເນາະ ເພາະວ່າ ແມ່ນໆ. ໂອ້ ໂທ້ ໜໍ່ໄມ້ ປອກໄວໆເດີ ນາງຫິວເຂົ້າແລ້ວໄດ໋. ໂດຍ ໂອ້ ເມັດກະ ຫາເອົາເມັດຄົມໆນີ້. ເມັດຍັງ ເມັດກັບຄວັນ. ເມັດກະແຄວຫວາງ. ແມ່ນ ບໍ່ມີເນາະ. ເມັດກະແຄວຫວາງບາດນີ້. ປອກໜໍ່ໄມ້ ເບິ່ງຊິປອກຊ່ອຍສາວນາງນີ້ ຊ້າ ສາວນາງກໍໃຈເຢັນໆ ປອກໜໍ່ໄມ້. ໂອ້ຍ ຊິໄດ້ກິນບໍ່ທ່ຽງມື້ນີ້ນາງ? ຄັນບໍ່ປອກຊ່ອຍບໍ່ໄດ້ດອກສາວນາງ. ເຮັດຊ້າເນາະ ເຮັດແບບນີ້ແຫຼະ ຊິທາງ ອີ ຈະປອກໜໍ່ໄມ້ຄືຂີ້ຫຼ້າຍແທ້ນາງ. ໂອ້ຍ ປອກຂີ້ຫຼ້າຍ ປອກ ຈະກໍຈັບໄວ້ນີ້ນາງ ນີ້ໆ ເຮົາຈັບເບິ່ງນີ້ ໃຫ້ມັນໄດ້ທີ່ອ່ອນໆຫັ້ນເດ້ນະ. ເຮົາບໍ່ໄດ້ຈັບໄວ້ຫັ້ນນະ. ຈະໄປປອກໄປນັ້ນ ມັນກໍຂີ້ຫຼ້າຍແລ້ວໜໍ່ໄມ້ເນາະ. ນີ້ ເຮົາປອກນີ້ ສາວນາງປອກໜໍ່ໄມ້ກໍໂພດ ປອກໜໍ່ໄມ້ປານນັ້ນ. ຢາກໄດ້ຜົວ. ປານນັ້ນວ່າໂສດ ຢາກຫາ ໃຫ້ຫາຜົວໃຫ້ແດ່. ປອກໜໍ່ໄມ້ກໍບໍ່ງາມ. ອ້າວ ມັນບໍ່ກ່ຽວເດ້ ມັນບໍ່ກ່ຽວ ທັນສະໄໝດຽວນີ້. ສະໜ້ອຍວ່າຜູ້ບ່າວຜູ້ຊ່າງປອກໜໍ່ໄມ້ຄືຂີ້ຫຼ້າຍແທ້ ສາວນາງ. ທັນສະໄໝທີນີ້ມັນບໍ່ກ່ຽວໄດ້ເລື່ອງນັ້ນເນາະ. ເວລາປອກໜໍ່ໄມ້ເຈົ້າ ເຂົາຕ້ອງຈັບໄວ້ຊີ້ນະ ນີ້ຈັບວ່າມັນອ່ອນນີ້ ນີ້ຈະຈັບໄວ້ນີ້ຮະ ນີ້ທີ່ຈັບມັນນີ້ ຈະໄປປ່ອຍກຳໄວ້ຕົງມັນອ່ອນໆຫັ້ນເດ້ນະ ມັນຈຶ່ງໄດ້ນະ ນີ້ ນີ້ມັນຈຶ່ງໄດ້ອ່ອນໆນະ ນີ້ວິທີປອກໜໍ່ໄມ້ສາວນາງ ນີ້ ເຫັນບໍ່? ໜໍ່ໄມ້ ເຮົາບໍ່ໄດ້ຈັບແມ່ນນະ ມັນຊິ ຈະໄປປອກໄວ້ນັ້ນ ມັນກໍຂີ້ຫຼ້າຍແລ້ວໜໍ່ໄມ້ ມັນກໍໝົດແລ້ວກໍອ່ອນໆ ນີ້ ໂອ້ ມັນຢາກເວົ້າດອກ ຂ້ອຍຫາ ເບິ່ງ ເອີ ແບບນັ້ນແຫຼະງາມ ມັນຕ້ອງເອົາມີດທາງທີ່ອ່ອນໆມາ ແບບນັ້ນແຫຼະງາມແລ້ວ ເອີ ໃຊ້ໄດ້ ໃຊ້ໄດ້ແລ້ວ ຖືວ່າຜ່ານ. ອາ ຊິແກງໜໍ່ໄມ້ເດີ ຜູ້ໃດສົນໃຈກໍມາກິນນຳກັນເດີ. ຊິແກງໃສ່ ມາລອງຊີມເບິ່ງ. ສີມືສາວນາງບໍ່? ແມ່ນ. ແນ່ ສາວນາງໄປຕິປອກໜໍ່ໄມ້. ເຮົາກຳລັງຮຽນເນາະ. ຮຽນຫຍັງ? ຮຽນແກງໜໍ່ໄມ້. ປໍ ຫາກະຮຽນແກງໜໍ່ໄມ້ ເຈົ້າບໍ່ເຄີຍແກງບໍ່ນາງແຕ່ກີ້? ເຄີຍແກງ. ເຈົ້າວ່າເຄີຍຮຽນຊະ? ປໍ ຈົນມີລູກໜຶ່ງລູກສາວຈົນໃຫຍ່ ຫາກະຮຽນແກງໜໍ່ໄມ້. ບໍ່ເຄີຍເຫັນແລ້ວ ລູກສາວຈົນຊິໃຫຍ່ລະ ຈັກໜ້ອຍອີກ 2-3 ປີກໍລູກສາວກໍຕັນແມ່ແລ້ວນີ້. ເອົາຜົວລະ. ຈັກໜ້ອຍເຂົາຈະວ່າເອື້ອຍກັບນ້ອງແລ້ວໄປກັບແມ່. ພໍປານກັນເນາະ. ເອີ ແມ່ກັບລູກສ່ຳກັນກັບແມ່ ແລ້ວເຂົາຊິວ່າ ຜູ້ໜຶ່ງຫັ້ນ ແລ້ວເຂົາຈະວ່າໄປນຳກັນບໍ່? ສາວນາງ ລູກຫັ້ນແລ້ວລູກ ນາງເຄີຍວ່າສາວນາງນ້ອງຈະບໍ່ນັ້ນແຫຼະ ເຂົາວ່າຈະວ່ານະນາງ ເພາະວ່າ ແມ່ນ ລາວກໍໃຫຍ່ຊິທັນແມ່ແລ້ວເດ້ ນາງນ້ອຍ ເຂົາຈະອີກ 2-3 ປີກໍທັນແມ່ແລ້ວນະ ແມ່ກໍບໍ່ ປີໜ້າເນາະ ປີໜ້າ. ປານນັ້ນວ່າຢາກແກງໜໍ່ໄມ້ ຫາກະຮຽນແກງໜໍ່ໄມ້ ຕາຍ ຕາຍ. ຜ່ານເລີຍນາງ ດຽວຂ້ອຍລຽກປອກໃຫ້ນະ ຜ່ານເລີຍ. ເອີ ຄັນເຮົາບໍ່ໄດ້ລ້າງ. ເອີ ບໍ່ລ້າງແລ້ວ ດຽວນີ້ຜ່ານີ້ ຕົວນ້ອຍກໍຜ່າຊີ້ນັ້ນນີ້ ຜ່ານເລີຍ ດຽວປອກໃຫ້. ຊິເປັນບໍ່ເນາະ? ເອົາເມັດຕົວຄົມໆນະ. ມັນບໍ່ເຂົ້າ. ເມັດກໍບໍ່ຄົມ ຜ່າກໍບໍ່ເຂົ້າ ບໍ່ໄດ້ແຂງກໍຕັດອອກທັງຫົວມັນ. ບໍ່ ບໍ່ໄດ້ແຂງ ມັນຢູ່ທີ່ອ່ອນ. ອໍ ແກງໜໍ່ໄມ້ກິນທ່ຽງພີ່ນ້ອງ ເບິ່ງສາວນາງເຮັດ ໂອ້ ເບິ່ງສີມືສາວນາງພີ່ນ້ອງ. ປ້າ ໜໍ່ໄມ້ຂາວຈັ້ວະ ຂາວຈັ້ວະ ຂາວຄັກເລີຍໜໍ່ໄມ້ ແກງທ່ຽງພີ່ນ້ອງ. ແລ້ວແລ້ວນະ ແລ້ວແລ້ວ ມີແຕ່ໄປລ້າງແລະຕົ້ມເນາະ. ປ້າ ງາມເລີຍເນາະ ໜໍ່ໄມ້ໄລ່ ໜໍ່ໄມ້ປ່າພີ່ນ້ອງ. ໄປ ໄປຕົ້ມຊະນາງລູກ ບາຍບາຍ ໄປຕົ້ມກ່ອນແມ່. ໄປຕົ້ມກ່ອນ. ປ້າ ສາວນາງ ຊິກໍ່ໄຟ ມັນຊິຕິດຢູ່ບໍ່? ຂ້ອຍເບິ່ງໃສ່ນີ້ ຊິໄດ້ກິນບໍ່ແກງໜໍ່ໄມ້ມື້ນີ້? ຢ່າວ່າວ່າໄດ້ກິນມື້ອື່ນພຸ້ນ. ກຳລັງຊິດັງໄຟພີ່ນ້ອງ. ລອງມາໃຊ້ໂດນ ນັ່ງໄດ້ບໍ່? ຄືວ່າຄຽງມັນ ລອງ ລອງ ລອງ. ລອງເບິ່ງເນາະ. ໄດ້ຢູ່ດອກ ໂພນາ ໄດ້ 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 ຄຽງສອງຂາກໍຍັງຕັ້ງໄດ້ເນາະ. ແມ່ນໆ. ເພິ່ນທາງນັ້ນເພິ່ນເອົາໝາກຫີນມາເຮັດຂາມັນພີ່ນ້ອງ ໂພ ຄັກ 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 ຄຽງເຈົ້ານາງນີ້ ໂອ້ ເອົາ ໂພ ໂສດຕະຫຼອດ ມີແຕ່ໂສດກັບໂສດເພິ່ນຫາ ໂສດໝົດປີສີ່ຊາດ. ແລ້ວ ແລ້ວພີ່ນ້ອງ ມາ ມາແຊບນຳກັນ. ໂອ້ ໝໍ້ຄວ່ຳພີ່ນ້ອງ ເກືອບບໍ່ໄດ້ກິນພຸ້ນ. ມາເດີ ໃຜເຮັດຄວ່ຳ ສະນາງ ສະນາງວ່າ ຂ້ອຍນີ້ແຫຼະ. ໂອ້ ເກືອບບໍ່ໄດ້ກິນພີ່ນ້ອງ ພຸ້ນມາແລ້ວເກັບ ຢ່າໄປເກັບກິນນະ. ໂອ້ຍ ໝໍ້ຄວ່ຳພີ່ນ້ອງເອີຍ ເກືອບໝົດໝໍ້ເລີຍພີ່ນ້ອງ ເຫຼືອຖ້ວຍດຽວນີ້. ໂອ້ ສາວນາງເຮັດນີ້ຄັກອີ່ຫຼີ. ຮູ້ຢູ່ວ່າມັນໝໍ້ມັນຮ້ອນເນາະ ຈັບນ້ຳຜະລິກອັນຕົກເລີຍພີ່ນ້ອງ. ປ້າ ເກືອບບໍ່ໄດ້ກິນສາວນາງ. ແມ່ນໆ ເກືອບບໍ່ໄດ້ກິນແລ້ວ. ແຊບຊະເນາະ ເຮັດກິນເນາະ. ແຊບໆ ມາເດີ ມາເດີ ມາກິນ ໜໍ່ໄມ້ໄລ່ພີ່ນ້ອງເອີຍ ແຊບ. ມາເດີ FC ຝັ່ງໄທແລະຝັ່ງລາວ. ແຊບອີ່ຫຼີ. ມາເດີ. ເອີຍ ມັນຂີ້ດິນກໍຍັງເກັບເອົາ. ແຕ່ວ່າ ກຳລັງແກງສົດໆ ວ້າວ ໄປແລ້ວ. ມາເດີ ມາເດີ. ເບິ່ງແມ່ສາວນາງຍັງເກັບເອົາ ເສຍດາຍເນາະ ຫົກໄປເກືອບເຄິ່ງໜຶ່ງ ເກືອບບໍ່ໄດ້ກິນແລ້ວພີ່ນ້ອງເອີຍ. ແຊບ ແຊບ ສາວນາງເຮັດກິນນີ້ແມ່ນທຳມະດາເດ້.